ສະບາຍດີທຸກຄົນເນາະ ວັນນີ້ພົບກັບຂ້າພະເຈົ້າອີກເທື່ອໜຶ່ງ ຈັນ ເກໄກ ອຸມວົງ. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວິທີການແກ້ບັນຫາໜ້າຈໍດຳ ທີ່ວ່າມີແຕ່ເມົາສ໌ຕີງໄດ້ເນາະ ທີ່ວ່າມີແຕ່ເມົາສ໌ສາມາດຊຸກໄປຊຸກມາໄດ້ ແຕ່ບໍ່ສາມາດເຂົ້າຟັງຊັນຕ່າງໆໄດ້ຢູ່ໃນຄອມເຮົາ. ມັນຈະມີວິທີການແນວໃດ ມາເບິ່ງກັນເລີຍເນາະ. ກ່ອນອື່ນເນາະ ກ່ອນອື່ນກົດ Control Shift Escape ຈະພົບກັບໜ້າຕ່າງຕົວນີ້ ເຂົ້າມາໄຟລ໌ ແລ້ວເຂົ້າມາ Run New Task ເນາະ. ຕົວນີ້ໃຫ້ພິມຄຳວ່າ Explorer ເນາະ ພິມ EXPLORER ຫຼັງຈາກນັ້ນຕິກຄຳວ່າ Create New Task ກົດໂອເຄ. ອັນນີ້ເປັນການເສັດສິ້ນໃນການແກ້ບັນຫາໜ້າຈໍດຳ ທີ່ວ່າເຮົາບໍ່ຕ້ອງມາປິດຄອມເປີດໃໝ່ເນາະ. ກໍຫວັງວ່າຄົງຈະມີປະໂຫຍດຫຼາຍບໍ່ໜ້ອຍເນາະ ແກ່ຜູ້ທີ່ພົບບັນຫາຕົວນີ້. ຂໍຂອບໃຈ.